ສະບາຍດີເອັຟຊີທຸກທ່ານ, ພົບກັນທີ່ຊົນນະບົດຄືເກົ່າມື້ນີ້ ກັບອາກາດເຢັນໆນະ. ເມື່ອຄືນນີ້ກະມີຝົນຕົກລົງມາແດ່ນະທ່ານຜູ້ຊົມເອີຍ. ເຂດນີ້ຖືວ່າເຂົ້າລະດູຝົນແລ້ວເດ້ທ່ານຜູ້ຊົມເອີຍ, ເຂດຊົນນະບົດລາວນີ້ ຝົນຕົກຢ່າງວ່າ ຢາກລຽນມື້ແລ້ວເດ້, ຕົກກາງຄືນມາຝົນກໍຕົກທຸກມື້ທຸກມື້ແລ້ວເດ້. ມື້ນີ້ອາກາດກະເຢັນໆ, ຝົນຕົກລົງມາ ຕົ້ນໄມ້ໃບຫຍ້າກະກຳລັງຂຽວຊະອຸ່ມ. ເບິ່ງພາບ ຫຼືວ່າເບິ່ງວິວຂອງບ້ານຊົນນະບົດແບບນີ້ແລ້ວ ຄິດຮອດອະດີດຕອນຍຸກ 90 ປາຍ ຕອນທີ່ບ່າວສົມບູນຍັງນ້ອຍ, ເຮືອນຊານບ້ານຊ່ອງ ຫຼືວ່າບ້ານຂອງບ່າວສົມບູນຕັ້ງແຕ່ກ່ອນໆ ກໍບໍ່ແຕກຕ່າງກັບແບບນີ້ດອກທ່ານຜູ້ຊົມ. ແຕ່ກ່ອນບ້ານບ່າວສົມບູນກໍມີແຕ່ເຮືອນຊານແບບນີ້ແຫຼະ, ບໍ່ຄ່ອຍມີເຮືອນຊານຫຼັງປັກຫຼັກໃຫຍ່ດອກ ບໍ່ຄືຄູ່ມື້ນີ້. ແຕ່ວ່າມັນກໍຜ່ານໄປຫຼາຍປີແລ້ວທ່ານຜູ້ຊົມ, ຜ່ານໄປ ບ່າວສົມບູນອອກຈາກບ້ານມາກໍໄດ້ 20 ກວ່າປີເລີຍ, ຄືວ່າຜ່ານໄປໄດ້ 30 ປີແລ້ວແຫຼະ. ກັບເມື່ອທຸກມື້ນີ້ກໍບໍ່ຄ່ອຍເຫັນແຫຼະເຮືອນແບບນີ້ນະ, ເຮືອນຊານແບບນີ້. ເຮັດຫຍັງນີ້? ກຳລັງຕື່ນບໍ່? ຮະ? ສັກ ຖ່າຍດົງຢາວນະ ໂອ້ຍ ສັກແລ້ວບໍ່ເຂົ້າໄຮ່ນະ? ຮະ? ຍັງ ບໍ່ທັນສັກຢູ່. ອ້າວ ຝົນຕົກແລ້ວຄືບໍ່ສັກ? ເດືອນດັບແລ້ວມື້ນີ້. ຮະ? ເດືອນ 10 ແລ້ວນີ້. ບໍ່ແມ່ນຕິ? ຄ່ຳແລ້ວເດ້. ສັກບໍ່ໄດ້. ຖ້າອອກໃໝ່ບໍ່? ເອີ. ອັນນີ້ແມ່ນເຮືອນສາມອ້າຍນ້ອງ, ອັນນີ້ພໍ່ທະຫານ, ອັນນີ້ພໍ່ເກດ, ນັ້ນເຮືອນພໍ່ເກດ, ອັນນີ້ເຮະເນາະ, ເຮືອນພໍ່ເຮະເນາະ ຫຼັງນີ້. ສາມອ້າຍນ້ອງ. ສຳລັບ ບໍ່ແມ່ນພໍ່ເຮະ ເຮະ ເຂດນີ້ນະ ຄັນຜູ້ຊາຍແຫຼະ ຖືວ່າຈະເອົາເມຍມາຢູ່ເຮືອນ ແມ່ນບໍ່? ຜູ້ຊາຍລະເອົາເມຍມາຢູ່ເຮືອນຜູ້ຊາຍເນາະ. ໃຊ່. ຜູ້ຊາຍອີອາຈານປະດົງ ປະດົງຈູ ອັນນັ້ນເປັນຫຍັງ? ຈູປະດົງແມ່ນບໍ່? ເຫັນບໍ່? ຄັນຜູ້ຍິງນີ້ເຂົາໃຫ້ໄປເຮືອນຜົວເນາະ. ອັນນີ້ມີສາມແມ່ນ້ອງ ຖືວ່າຢູ່ນຳກັນເລີຍ ເຮືອນຫຼັງນີ້ ເຮືອນພໍ່ເກດ. ຍ່າງເຂົ້າໃນບ້ານອີກໜ້ອຍໜຶ່ງ ພາເລາະເບິ່ງຍາມເຊົ້າໆນີ້ນະທ່ານຜູ້ຊົມ. ເຫັນບໍ່? ພາບບັນຍາກາດເດ້ທ່ານຜູ້ຊົມເດ້ ຈະເປັນແບບນີ້ແຫຼະ. ສ່ວນຫຼາຍກະເປັນແບບບ້ານໆ ຢູ່ແບບເປັນກັນເອງຫັ້ນແຫຼະ. ແສງແດດກະຍັງບໍ່ທັນຂຶ້ນຊ້ຳທ່ານຜູ້ຊົມ ເພາະວ່າຍັງເຊົ້າຢູ່ 5 ໂມງ 5 ໂມງເຄິ່ງ ຊິເຂົ້າ 6 ໂມງຕອນເຊົ້າ ຖືວ່າແສງແດດຍັງບໍ່ທັນຂຶ້ນເດ້. ອັນນີ້ນະແມ່ນເຈົ້າຍ່າງຢາສູບອີກແລ້ວທ່ານຜູ້ຊົມ. ເພາະວ່າເຂດນີ້ນະ ເຂົາເຈົ້າຈະຍ່າງເອົາດອກຢາສູບນະ ປູກເອງ ແລ້ວກໍມາຍ່າງ ອາໄສໄວ້ສູບດົນນະ. ງົວຄວາຍນີ້ຍັງບໍ່ທັນອອກຈາກຄອກຈາກແຫຼ່ງເດ້ ເພາະວ່າມັນຍັງເຊົ້າຢູ່. ສວຍໆພຸ້ນແຫຼະ ປະມານ 9 ໂມງ 10 ໂມງພຸ້ນ ງົວຈັ່ງອອກຈາກຄອກຈາກແຫຼ່ງເດ້. ອັນນີ້ເປັນໜອງສະປະຈຳບ້ານ ເພາະວ່າມັນມີນ້ຳລິນຢູ່ນີ້ ນ້ຳກໍຈະໄຫຼລົງມານີ້ ໄຫຼລົງມາ ມັນຈະຫົງຢູ່ນີ້. ອັນນັ້ນແມ່ນເຂົາເຈົ້າແຊ່ໃບຄໍ້ ໃບຄໍ້ທີ່ເຂົາເຈົ້າເອົາມຸງເຮືອນນີ້ ເຂົາເຈົ້າເອົາມາແຕ່ພູແຕ່ຜາ ແລ້ວກະແຊ່ນ້ຳໄວ້ ເພື່ອຈະເອົາເຮັດເຮືອນນະ. ສັກມື້ນີ້ບໍ່ໄຮ່ນະ? ສັກແລ້ວເຂົາຍັງສອງສາມຄົນຍັງສັກ. ຂອງເຈົ້າແລ້ວແຫຼະ ຂອງເຈົ້າ ຍັງ. ຢູ່ໃສ? ຢູ່ປາກເຊພຸ້ນບໍ່? ຖືວ່າເຂົາເຈົ້າກະເລີ່ມສັກເຂົ້າໄຮ່ແລ້ວທ່ານຜູ້ຊົມ ເພາະວ່າມັນຮອດລະດູຝົນແລ້ວເດ້. ເຂົ້າໄຮ່ນີ້ກະປະມານ 2 ເດືອນ 3 ເດືອນນີ້ແຫຼະ ກະໄດ້ຮູດ. ແຕ່ມື້ນີ້ເຂົາເຈົ້າເລີ່ມລົງສັກແລ້ວ. ສຳລັບການສັກນີ້ເຂົາເຈົ້າກະເຂົ້າແຮງກັນ. ຄົນເບິດບ້ານຖືວ່າມາໃສ່ນ້ຳລິນຈຸດດຽວນີ້ແຫຼະ ເປັນນ້ຳທີ່ໄຫຼຕະຫຼອດແລ້ງຕະຫຼອດຝົນນີ້ ບໍ່ຂາດນ້ຳນີ້ ນ້ຳໃສດີເດ້. ການເປັນຢູ່ຂອງບ້ານຊົນເຜົ່ານີ້ຖືວ່າ ຈັດຢູ່ໃນອັນດັບແບບວ່າ ແບບຢູ່ແບບພໍພຽງ ແລ້ວກະແບບມີຄວາມສາມັກຄີຫັ້ນນະ ຄັນເວົ້າງ່າຍໆນະ. ຖ້າວ່າຄືຄົນຢູ່ໃນເມືອງເນາະ ເຂົາເຈົ້າຈະ ສ່ວນຫຼາຍແລ້ວຈະຢູ່ໃຜຢູ່ມັນນະ ແຕ່ຂອບເຂດຊົນນະບົດນີ້ ຄົນໝົດທຸກຄົນໃນບ້ານຈະຮູ້ຈັກກັນໝົດນະ. ເວລາມີງານເຮັດຫັ້ນເຮັດນີ້ ເຂົາເຈົ້າກະຊ່ວຍເຫຼືອກັນ. ອັນນີ້ແມ່ນວິຖີຊີວິດຂອງຊາວຊົນນະບົດຢ່າງແທ້ຈິງເດ້ທ່ານຜູ້ຊົມເດ້. ສັງເກດເບິ່ງເຮືອນຊານບ້ານຊ່ອງ ຫຼືວ່າບັນຍາກາດ ພວກເຮົາກະຖືວ່າຮູ້ສຶກແບບຍ້ອນຍຸກນະ ເມື່ອມາເຫັນນະ ມາເຫັນພາບ ເຫັນຄລິບວິດີໂອນີ້ນະ. ເມື່ອທ່ານຜູ້ຊົມເຫັນຈະຮູ້ສຶກແບບວ່າຍ້ອນຍຸກ ຫຼືວ່າຄິດຮອດອະດີດທີ່ເຄີຍຜ່ານມານະ. ຖ້າຜູ້ໃດເຄີຍຜ່ານບ້ານທີ່ຢູ່ຊົນນະບົດ ຫຼືວ່າຢູ່ຂ້າປະເທດໄທ ກໍຢູ່ບ້ານຢູ່ຕ່າງຈັງຫວັດນະ ຈະຮູ້ສຶກຄິດຮອດນະ ຄິດຮອດອະດີດເກົ່າໆ ຫຼືວ່າການດຳລົງຊີວິດແບບເກົ່າໆນະ. ແຕ່ວ່າເຂດນີ້ນະ ອີກບໍ່ດົນກໍຄືຊິປ່ຽນແປງໄປຄືກັນແຫຼະທ່ານຜູ້ຊົມ. ການດຳລົງຊີວິດນີ້ນະ ກໍຄືຊິປ່ຽນໄປຕາມການເວລາ ປ່ຽນໄປຕາມສະພາບການປ່ຽນແປງຂອງໂລກຄືກັນແຫຼະນະ ບໍ່ດົນດອກທ່ານຜູ້ຊົມ. ເພາະວ່າບ້ານນີ້ກໍເລີ່ມມີໄຟຟ້າແລ້ວເດ້ທ່ານຜູ້ຊົມເດ້ ເລີ່ມຍ້າຍເສົາໄຟແລ້ວ ເລີ່ມໃຊ້ໄປນຳ. ບໍ່ສົມບູນວ່າອີກບໍ່ດົນ ການດຳລົງຊີວິດແບບເກົ່າໆ ກໍຄືຊິບໍ່ມີໃຫ້ເຫັນຄືກັນນະ. ເອົາ ຈັ່ງຊັ້ນແຫຼະ ບ່າວສົມບູນຂໍຝາກຄລິບນີ້ໄວ້ສ່ຳນີ້ເດີທ່ານຜູ້ຊົມເດີ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບໜ້າ ບ່າວສົມບູນຈະພາທ່ານຜູ້ຊົມໄປເບິ່ງວິຖີຊີວິດເຂົາເຈົ້າເຮັດໄຮ່ເຮັດສວນຫັ້ນນະ ເຮັດແບບດັ້ງເດີມ ແບບເກົ່າແກ່ອີ່ຫຼີຫຼໍທ່ານຜູ້ຊົມ. ຢ່າລືມກົດໄລ້ ກົດແຊ ກົດຕິດຕາມໄວ້ເດີທ່ານຜູ້ຊົມ ເພື່ອຊົມຄລິບໃໝ່ໆຂອງບ່າວສົມບູນທີ່ຈະອອກໃນຕໍ່ໄປ. ຂໍຂອບໃຈທ່ານຜູ້ຊົມ.